ວຽກກັບທະນາຄານເນາະ ເຖິງແມ່ນວ່າຄົນພາຍນອກຈະເບິ່ງມາວ່າມັນດູດີ ແລະກະມີຄວາມໝັ້ນຄົງກວ່າການເຮັດກັບຫົວໜ່ວຍທຸລະກິດອື່ນໆ ແຕ່ໃນຄວາມເປັນຈິງ ໃນຄວາມຮູ້ສຶກເຮົາເນາະ ເຮົາຄິດວ່າການເຮັດວຽກຢູ່ໃສກໍຕາມ ມັນຄ້າຍໆກັນໝົດ ບໍ່ວ່າຈະເປັນລັດ ເປັນເອກະຊົນ ຫົວໜ່ວຍທຸລະກິດທີ່ໃຫຍ່ທີ່ນ້ອຍ ເຮັດວຽກຄ້າຍໆກັນ ແຕ່ວ່າການເຮັດວຽກໃນຫົວໜ່ວຍທຸລະກິດທີ່ໃຫຍ່ ເຊັ່ນທະນາຄານນີ້ ມັນຈະແບ່ງໜ້າວຽກກັນຊັດເຈນເນາະ ແລ້ວກະຮູ້ສຶກວ່າມັນຈະງ່າຍກວ່າການເຮັດວຽກກັບຫົວໜ່ວຍທຸລະກິດນ້ອຍຢູ່ໜ້ອຍໜຶ່ງເນາະ. ແຕ່ວ່າເລື່ອງຄວາມໝັ້ນຄົງນີ້ ເຮົາຄິດວ່າມັນຂຶ້ນກັບຕົວເຮົາເອງ ເພາະວ່າຖ້າເຮົາປະຕິບັດບໍ່ສອດຄ່ອງ ເຮົາໄປຢູ່ໃສກໍຕາມ ເຮົາລຳບາກແນ່ນອນເນາະ. ສະນັ້ນບໍ່ຕ້ອງຄິດເຖິງຄວາມໝັ້ນຄົງຂອງອົງກອນ ເຮົາຄິດເຖິງຕົວເຮົາເອງດີກວ່າ. ຂ້າພະເຈົ້າເອງເຄີຍມີໂອກາດໄດ້ເຂົ້າໄປເຮັດວຽກກັບທະນາຄານເອກະຊົນແຫ່ງໜຶ່ງເນາະ ໄລຍະເວລາກໍ 3 ປີ ແລະ ໃນ 3 ປີນີ້ເຮົາກໍໄດ້ປະສົບພົບພໍ້ຫຼາຍສິ່ງຫຼາຍຢ່າງ ເພາະວ່າຂ້າພະເຈົ້າໄດ້ເຂົ້າໄປເຮັດໃນຕຳແໜ່ງແອດມິນເນາະ ແລ້ວກໍເປັນແອດມິນຄົນດຽວທີ່ໄປເຮັດໃນສາຂາທີ່ສ້າງໃໝ່ ແລ້ວກະໄດ້ບໍລິຫານໜ່ວຍບໍລິການນຳ. ສະນັ້ນ ຂ້າພະເຈົ້າຈຶ່ງໄດ້ບໍລິຫານສອງຫ້ອງການຄົນດຽວຕອນນັ້ນເນາະ ສຳລັບພະນັກງານຫ້ອງການ ຫຼືວ່າພະນັກງານບໍລິຫານຫັ້ນເນາະ ຖືວ່າເປັນວຽກໜັກສົມຄວນ. ເຖິງແມ່ນຜົນຕອບແທນມັນຈະໜ້ອຍ ກໍບໍ່ເປັນຫຍັງ ເຮົາຄິດວ່າ 3 ປີທຳອິດຂອງການເຮັດວຽກ ມັນຄືປະສົບການ. ຕອນຈະລາອອກຈາກທະນາຄານໃໝ່ໆເນາະ ກໍມີໝູ່ຫຼາຍຄົນຢູ່ທີ່ຖາມວ່າ ເຮົາຄິດຫຍັງຢູ່ທີ່ຈະລາອອກຈາກທະນາຄານ ແລະ ມາເຮັດທຸລະກິດອອນລາຍ ເຊິ່ງວ່າໃນຕອນນັ້ນເນາະ ໃນ 3 ປີກ່ອນ ທຸລະກິດອອນລາຍອາດຈະຍັງບໍ່ໄດ້ບູມເທົ່າທຸກມື້ນີ້ເນາະ. ສະນັ້ນ ເຂົາເຈົ້າໝູ່ຄູ່ກໍຈະຮູ້ສຶກວ່າມັນຫ່າງໄກຈາກຄວາມເປັນຈິງ ຮູ້ສຶກວ່າການເຮັດທຸລະກິດອອນລາຍບໍ່ຄວນເປັນວຽກຫຼັກ ເປັນວຽກເສີມດີກວ່າ. ແຕ່ຂ້າພະເຈົ້າເນາະ ຄືຕົວເຮົາເອງນີ້ ເລັງເຫັນໃນອະນາຄົດວ່າທຸລະກິດອອນລາຍມັນຈະເຕີບໂຕໄປໄດ້ຫຼາຍ ແລ້ວກະມີອິດທິພົນຕໍ່ການໃຊ້ຊີວິດຂອງຄົນທົ່ວໄປ. ແລະ ມາຮອດປັດຈຸບັນເນາະ ທຸລະກິດອອນລາຍນີ້ມັນຊັດເຈນແລ້ວ ມັນປຽບສະເໝືອນເງິນທີ່ຢູ່ໃນອາກາດ ທີ່ທຸກຄົນສາມາດທີ່ຈະຄວ້າໄດ້ ຂຶ້ນກັບຄວາມສາມາດຂອງແຕ່ລະບຸກຄົນວ່າຈະມີຄວາມສາມາດສ່ຳໃດທີ່ຈະຄວ້າເງິນທີ່ມັນລ່ອງລອຍຢູ່ເນາະ. ຕົວຢ່າງເນາະ ໃຜທີ່ມີຄວາມສາມາດກໍຈະຄວ້າມັນໄດ້ເນາະ ເງິນທີ່ຢູ່ໃນອາກາດ. ແລະ ທຸລະກິດອອນລາຍກະບໍ່ໄດ້ເສຍເວລາຄືທີ່ທຸກຄົນຄິດເນາະ ມັນສາມາດເປັນວຽກທີ່ໝັ້ນຄົງ ແລະກະໃຫ້ເຮົາໄດ້ຢູ່ໄດ້ກິນ ຊີວິດດີຂຶ້ນໄດ້ພ້ອມເນາະ. ແລະ ສຳລັບທຸລະກິດທີ່ຂ້າພະເຈົ້າເລືອກເຮັດກໍຄືທຸລະກິດການນຳເຂົ້າກະເປົາແບຣນດັງໆທົ່ວໂລກເນາະ ບໍ່ວ່າຈະເປັນພວກ Louis Vuitton ຫຼືວ່າເປັນພວກ Chanel ອີ່ຫຍັງກໍຕາມ ທີ່ລູກຄ້າອໍເດີມາແມ່ນເຮົານຳເຂົ້າມາເນາະ. ຊື່ຮ້ານຂາຍເຄື່ອງຈາກຢູໂຣບ ຫຼືວ່າຊື່ເພຈແມ່ນຂາຍເຄື່ອງຈາກຢູໂຣບ Brand from Europe ເນາະ. ເຊິ່ງວ່າຫຼາຍໆຄົນກະຄືຊິຄຸ້ນເຄີຍກັນ ແລ້ວກະຫຼາຍໆຄົນອາດຈະຍັງບໍ່ຮູ້ຈັກ ກະລອງໄປເສີດກັນເບິ່ງເນາະ ລິງເຮົາຝາກໄວ້ຢູ່ຂ້າງເທິງ. ກໍຂໍຝາກໜ້ອຍໜຶ່ງເນາະ ສຳລັບທ່ານໃດທີ່ວ່າຍັງຄິດວ່າການເຮັດທຸລະກິດອອນລາຍເປັນເລື່ອງໄຮ້ສາລະເນາະ ປ່ຽນຄວາມຄິດຊະ ເພາະວ່າທຸລະກິດອອນລາຍມັນເຕີບໂຕຂຶ້ນເລື້ອຍໆ ແລ້ວກະມີປະລິມານຄົນທີ່ເຂົ້າມາເຮັດທຸລະກິດອອນລາຍເພີ່ມຂຶ້ນໃນທຸກໆເດືອນ ບໍ່ແມ່ນທຸກໆປີ. ຢ້ຳວ່າຫົວໜ່ວຍທຸລະກິດອອນລາຍເພີ່ມຂຶ້ນໃນທຸກໆເດືອນເນາະ. ສະນັ້ນ ຖ້າໃຜທີ່ຍັງຄິດວ່າການເຮັດທຸລະກິດອອນລາຍເປັນເລື່ອງໄຮ້ສາລະນະ ຄິດໃໝ່ຊະ ເພາະວ່າທຸລະກິດອອນລາຍສາມາດສ້າງເງິນໄດ້ຫຼາຍກວ່າທີ່ຄິດເນາະ ແລ້ວກະໝັ້ນຄົງກວ່າທີ່ຄິດ ເພາະວ່າອອນລາຍມັນເຕີບໂຕຂຶ້ນເລື້ອຍໆ.